ສະບາຍດີເນາະ. ມື້ນີ້ເຮົາກະໄດ້ມາຫານ້ອງສາວນ້ອງ ຫຼືວ່ານ້ອງເອິ້ງເນາະ. ເຮົາກະບໍ່ໄດ້ແຊັດຫານ້ອງ ແຕ່ວ່າເຮົາກະໄປຫາຢູ່ເຮືອນແລ້ວເນາະ ແຕ່ກະເຫັນນ້ອງ. ຜູ້ບ່າວມາຫຼິ້ນເດ ມີບໍ່? ບໍ່ມີ ມີແຕ່ໃນໂທລະສັບເນາະ. ເອົາ ລາວໂທແລ້ວ ໃຈດີຢູ່. ຍັງໂສດຄືເກົ່າເດ້ພີ່ນ້ອງເອີຍ ສາວເອິ້ງນີ້. ອ້າວ ບາຍບາຍ ສະບາຍດີ. ແມ່ຂອງເພິ່ນກະເມືອຈາກໄຮ່ຈາກສວນເດ້ພີ່ນ້ອງເອີຍ. ບັນຍາກາດຍາມແລງ ສະບາຍດີ. ນີ້ກໍຄືນ້ອງສາວເນາະ ດຸເນາະ ໄປໄຮ່ໄປສວນເນາະ. ຂໍຂອບໃຈນ້ອງທີ່ວ່າໃຫ້ຖ່າຍຄລິບນຳເນາະ. ແມ່ນ ເພາະວ່າມື້ນັ້ນເຮົາກໍວ່າຊິໄປຫາ ແຕ່ວ່ານ້ອງຄາໄປດອງເນາະ ບ້ານຕາເທດ. ເອົາ. ເອົາ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກະມາຫານ້ອງເອິ້ງຄືເກົ່າເນາະ. ຕອນນີ້ເຮົາກະຢູ່ໃນເຮືອນຂອງນ້ອງ. ດົນແລ້ວເຮົາບໍ່ໄດ້ໄປຖ່າຍຄລິບນ້ອງຫຍັງ. ກໍມີ FC ຫຼາຍຄົນທີ່ຖາມເຂົ້າມາວ່າ ນ້ອງໂສດຢູ່ບໍ່? ເຮົາກະມາຖ່າຍຄລິບນ້ອງຄືເກົ່າບັດນີ້. ເອົາ ໄປຮັບຊົມ. ກ່ອນຈະໄປຮັບຊົມ ຢ່າລືມຝາກກົດຕິດຕາມເດີພໍ່ແມ່ພີ່ນ້ອງ. ເອົາ ໄປຮັບຊົມກັນເລີຍພີ່ນ້ອງເອີຍ. ສະບາຍດີເນາະ. ມື້ນີ້ເຮົາກະໄດ້ມາຫານ້ອງສາວນ້ອງ ຫຼືວ່ານ້ອງເອິ້ງເນາະ. ເຮົາກະບໍ່ໄດ້ແຊັດຫານ້ອງ ແຕ່ວ່າເຮົາກະໄປຫາຢູ່ເຮືອນແລ້ວເນາະ ແຕ່ກະເຫັນນ້ອງ. ແນວໃດຊ່ວງນີ້ມີຜູ້ບ່າວມາລົມຢູ່ບໍ່? ບໍ່ມີ. ບໍ່ມີ ຕົວະ. ມາຕົວະ. ນີ້ກໍຄືເຮືອນຂອງນ້ອງເດ້ພີ່ນ້ອງເອີຍ. ເຮົາກະມາຖ່າຍຄລິບນຳນ້ອງ ຄັ້ງນີ້ເປັນຄັ້ງທີສາມເນາະ. ຈັກເທື່ອແລ້ວເຮົາໄປຖ່າຍຄລິບນຳ? ສາມເທື່ອແລ້ວເດ້ ເຮົາໄປຖ່າຍຄລິບນຳນ້ອງ. ເອົາເລີຍ ເອົາເລີຍ ໂອເຄ ຕະວັນຕານໂທໄປເລີຍ. ຜູ້ບ່າວມາຫຼິ້ນເດ ມີບໍ່? ບໍ່ມີ ມີແຕ່ໃນໂທລະສັບເນາະ. ເອົາ ລາວໂທແລ້ວ ໃຈດີຢູ່. ຍັງໂສດຄືເກົ່າເດ້ພີ່ນ້ອງເອີຍ ສາວເອິ້ງນີ້. ອາຍຸຂອງນ້ອງເທົ່າໃດກໍລືມເລີຍ 13 ຫຼື 14? 13. 13 ປີ ຍັງບໍ່ພ້ອມຊິເອົາຜົວເນາະ ຍັງຢາກໂສດຢູ່. ອັນນີ້ຄືເປັນນ້າສາວຂອງເພິ່ນເນາະ. ເບິ່ງກ້ອງທາງນີ້ນະ ແນວໃດ ອາຍກ້ອງບໍ່ ຫຼືວ່າແນວໃດ? ຕອນນີ້ເຮົາກະມາຕອນແລງໆ ຊ່ວງປະມານ 5 ໂມງເນາະ 5 ໂມງ. ບໍ່ໄດ້ໄປຫຼິ້ນບໍ່ແກງອາລອງມື້ນີ້ບໍ່? ບໍ່. ມື້ໃດໄປ ຄືເຫັນວ່າລົງຄລິບລົງສະຕໍຣີ ດົນແລ້ວບໍ່? ຈັກມື້ລະ? ມື້ວານນີ້ບໍ່? ນ້ອງເພິ່ນກະໄປຫຼິ້ນຢູ່ຄົວແກງອາລອງ. ອໍ ເບີຍັງບໍ່ຊ່ວຍເກ ຄ່ອຍເມືອ. ສະບາຍດີຢູ່ບໍ່ຊ່ວງນີ້? ສະບາຍ. ເຮົາກໍມາຫານ້ອງຄືເກົ່າເດີພີ່ນ້ອງເອີຍ. ດົນໆເທື່ອໜຶ່ງເຮົາຈັ່ງໄດ້ມາ. ນ້ອງຄືຊິເຫງົາແຮງເນາະ ວ່າເຮົາບໍ່ໄດ້ໄປຖ່າຍຄລິບນຳດົນໆ. ນ້ອງຊາຍເດນີ້. ອ້າວ ບາຍບາຍ ສະບາຍດີ. ແມ່ຂອງເພິ່ນກະເມືອຈາກໄຮ່ຈາກສວນເດ້ພີ່ນ້ອງເອີຍ. ບັນຍາກາດຍາມແລງ ສະບາຍດີ. ນີ້ກໍຄືນ້ອງສາວເນາະ ດຸເນາະ ໄປໄຮ່ໄປສວນ. ວ້າ ຂ້າພະເຈົ້າ ໃຫ້ຂ້ອຍກໍເອົາຕິ ເພາະວ່າເງິນຄຳຂ້ອຍກໍບໍ່ມີ ຂ້ອຍກໍໄປສູ້ເອົາຢູ່ຫັ້ນ. ຖ້າລູກສາວຢາກໄດ້ຜົວນີ້ໃຫ້ເອົາຢູ່ບໍ່ແມ່? ຫຼືວ່າຍັງໃຫ້ໃຫຍ່ກ່ອນເນາະ? ແມ່ນ. ຍັງຜູ້ໜຶ່ງບໍ່ເຫັນເນາະ. ນະ ລົງມາຊາວນະ. ອາເມີ ອາເມີ ເມີ ສາວເມີນ ສາວຈຶ່ງ ຈື່ຢູ່ບໍ່ເຮົາບໍ່? ຈື່ຢູ່ເດ້. ຕ້ອງເອື້ອຍນ້ອງນີ້ ກະວ່າໃຜຊິເອົາຜົວກ່ອນກັນນະ. ຜູ້ເປັນນ້ອງນະ ອາຍຸຫາກະ 9 ປີ ຜູ້ເປັນເອື້ອຍ 13 ປີ 10 ປີບໍ່? 10 ປີ 10 ປີ ຍັງບໍ່ຢາກໄດ້ຜົວເນາະ ຖ້າໃຫ້ໃຫຍ່ກ່ອນ. ພໍນັ່ງມາໂທຢູ່ນັ້ນແຫຼະນ້ອງ ນ້ອງໄປຖ່າຍກ່ອນ. ແລ້ວ ສະບາຍດີເນາະ ຕອນນີ້ເຮົາກະໄດ້ມາຫານ້ອງສາວເອິ້ງກັບ ສາວ ເຊິ່ງ ສາວເຊິ່ງເນາະ ສາວເຊິ່ງເນາະ ແລ້ວກະສາວເອິ້ງ ເປັນ ຜູ້ນີ້ເປັນຫຼານ ແລ້ວກະຜູ້ນີ້ເປັນນ້າສາວເນາະ. ແມ່ນ. ມື້ນັ້ນເຮົາກະໄດ້ຖ່າຍຄລິບນຳນ້ອງ ແລ້ວກະອີກໝູ່ຜູ້ໜຶ່ງ ແຕ່ວ່າບໍ່ເຫັນເນາະ ຍັງແຕ່ສອງຄົນນີ້ ກັບອັນນີ້ເປັນນ້ອງສາວຂອງເອິ້ງ ຊື່ໃດ ອາຈຶ້ງເນາະ ນ້ອງອາຈຶ້ງ ພີ່ນ້ອງເອີຍ. ເພິ່ນຫາກະເມືອຈາກໄຮ່ຈາກສວນ ບັນຍາກາດຍາມແລງໆ ເຮັດໄຮ່ບໍ່ ຫຼືວ່າເຮັດສວນມັນ? ເຮັດໄຮ່ ພີ່ນ້ອງເອີຍ. ເຮົາກະບໍ່ມີຫຍັງຫຼາຍເນາະ ທີ່ໄດ້ຂໍຂອບອົກຂອບໃຈທີ່ໄດ້ຖ່າຍຄລິບນຳນ້ອງ. ມື້ນີ້ເຮົາກະບໍ່ມີຫຍັງທີ່ວ່າຊິຊ່ວຍນ້ອງເນາະ ເຮົາກະມາຖ່າຍຄລິບນຳນ້ອງ ຄັ້ງນີ້ເປັນຄັ້ງທີສາມແລ້ວເນາະ. ແມ່ນ. ຄັ້ງທີສາມ ພີ່ນ້ອງເອີຍ. ເນາະ ຂໍຂອບອົກຂອບໃຈນ້ອງທີ່ວ່າໃຫ້ຖ່າຍຄລິບນຳເນາະ. ແມ່ນ. ເພາະວ່າມື້ນັ້ນເຮົາກະວ່າຊິໄປຫາ ແຕ່ວ່ານ້ອງຄາໄປດອງເນາະ ແມ່ນ ບ້ານຕາເທບ. ເອົາ ຢຸດ ຖ່າຍຮູບໄປ ຖ່າຍຮູບໄປ. ເອົາ ຕອນນີ້ເຮົາກະໄດ້ຖ່າຍຄລິບນຳນ້ອງແລ້ວ ເຮົາກະຊິລາເມືອບ້ານຄືກັນເນາະ. ເຮົາກະຍັງຊິເດີນທາງອີກ ເຂົ້າເມືອງອີກ ຍັງອີກຫຼາຍກິໂລແມັດເນາະ. ເອົາ ຂໍຂອບໃຈ. ເອົາ ບາຍບາຍ FC ເນາະ. ເຮົາກະບໍ່ມີຫຍັງຫຼາຍເນາະ ຊິພໍໄດ້ຕື່ມບັດໃຫ້ນ້ອງເນາະ ຊື້ກົບຊື້ນົວກະບໍ່ມີຫຍັງ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ຂໍຈົບລົງເທົ່ານີ້ ເຮົາກະຊິເດີນທາງຕໍ່. ຂອບໃຈສາວເອິ້ງທີ່ໃຫ້ຖ່າຍຄລິບນຳເນາະ. ເຮົາກະບໍ່ມີຫຍັງທີ່ວ່າຊິຊ່ວຍນ້ອງ ໃຫ້ 50,000 ກີບ ໃຫ້ນ້ອງຊື້ບັດເຕີມເງິນເນາະ ຫຼືວ່າຊິຊື້ຫຍັງກໍຕາມເນາະ. ເອົາ ເຈີກັນຄລິບໜ້າອີກ.